ກາບສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ. ທຸກຄົນວ່າ ຄິດວ່າເລື່ອງນີ້ໃຜຜິດ ແລະ ໃຜຖືກເນາະ? ຢູທູບເບີລາວເນາະ ໄປໄກ່ເກ່ຍໃຫ້ນ້ອງຊາຍຜູ້ໜຶ່ງເນາະ ກໍຄືຢູ່ນຳຄອບຄົວຄົວໜຶ່ງນະເນາະ ທີ່ວ່າຢູທູບເບີລາວເຮົາກໍຍັງມີສະຕິ ທີ່ວ່າເປັນຜູ້ໃຫຍ່ເນາະ ເປັນຜູ້ໃຫຍ່. ບ່າວສົງເຫັນນະເປັນຜູ້ໃຫຍ່ເນາະ. ຄລິບນີ້ບ່າວສົງຊິວ່າໃຜຜິດໃຜຖືກກໍບໍ່ວ່າກັນ ແຕ່ວ່າເບິ່ງຕາມສະພາບເນາະ ເບິ່ງຕາມສະພາບທີ່ຄລິບວິດີໂອເນາະ ວ່າໃຜຜິດໃຜຖືກເນາະ. ສຳຄັນກໍຄືເຫດຜົນພີ່ນ້ອງເນາະ. ທຸກຄົນກໍຄິດວ່າມີຜູ້ໜຶ່ງລະຜິດຢູ່ໃນນີ້ເນາະ ແຕ່ວ່າຕ້ອງໃຈເຢັນໆເນາະ ຜູ້ໜຶ່ງໃຈຮ້ອນ ຜູ້ໜຶ່ງໃຈເຢັນເນາະ. ນີ້ລະຄືການເຫດຜົນ ມີເຫດຜົນເນາະພີ່ນ້ອງເນາະ. ເຮັດຫຍັງຄືກັນຕ້ອງມີເຫດ ແລະ ມີຜົນ. ຄັນຊິເອົາແຕ່ເຫດນີ້ ຜົນບໍ່ມີນີ້ ຖືວ່າເປັນໄປບໍ່ໄດ້ເນາະ. ເລື່ອງນີ້ກໍຄືເລື່ອງຢູທູບເບີລາວເຮົາໄປໄກ່ເກ່ຍໃຫ້ນ້ອງຜູ້ໜຶ່ງເນາະ ນ້ອງຜູ້ໜຶ່ງກໍເກີດຄວາມບໍ່ພໍໃຈ ກໍຖືວ່າ ກໍຄືວ່າເນາະ ຄືວ່າແບບມັນຫງຸດຫງິດຢູ່ໃນຫົວໃນໃຈແດ່ເນາະ ແຕ່ວ່າລາວຄຸມອາລົມບໍ່ໄດ້ເນາະ ລາວຄຸມອາລົມບໍ່ໄດ້ ກໍເລີຍແບບເຮັດຈັ່ງໃດບໍ່ອອກເນາະ ຄືວ່າມັນອຸກອັກຢູ່ໃນໃຈເຮົານະ ປະມານນັ້ນນະເນາະ. ມັນແບບເຮັດຫຍັງມັນໜ້າມືດຕາດຳ ມັນອຸກອັ່ງເນາະ ຊິເຮັດຈັ່ງໃດກໍບໍ່ໄດ້ ແບບກໍເລີຍວູມວາມໄປໜ້ອຍໜຶ່ງເນາະ ກໍເລີຍແບບ ຄືເຮົາເບິ່ງກໍຄືວ່າແບບບໍ່ຖືກເນາະ ມັນບໍ່ຖືກທີ່ວ່າເຮັດແບບນັ້ນ ເພາະວ່າມີຢູທູບເບີລາວເຮົານີ້ຕັ້ງສະຕິໄດ້ເດ້ ຕັ້ງສະຕິໄດ້ ເພາະວ່າບໍ່ຢາກເຮັດໃຫ້ມີຄວາມວຸ່ນວາຍ ຢາກມາໄກ່ເກ່ຍໃຫ້ມັນຖືກຕ້ອງປອງລອງກັນເນາະ. ເພາະວ່າເຮົາໄປພຸ້ນກິນປາ ມາພີ້ກິນເຂົ້າເນາະ ຮັກກັນແພງກັນເອົາໄວ້ດີກວ່າເນາະ ດີກວ່າເຮົາຊັງກັນ. ເພາະສະນັ້ນແລ້ວ ເຮົາມີຫຍັງທຳຫຍັງ ເຮົາຕ້ອງຟັງ ແລະ ໃຫ້ຄິດ ແລະ ໃຫ້ມີສະຕິເນາະ. ເຫດຜົນແມ່ນຫຍັງ? ເຫດຜົນ ສະຕິ ສະຕິເດີເນາະ. ໄປຟັງຄລິບນີ້ນຳກັນເນາະ ວ່າໃຜຜິດ ແລະ ໃຜຖືກ ແລ້ວກໍບໍ່ວ່າໃຜຜິດໃຜຖືກເນາະ ໃຫ້ເບິ່ງນຳກັນ ຕີແຍກອອກຊ່ອຍກັນເນາະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່? ໂຕວ່າແນວໃດ? ໂຕລອງເວົ້າເບິ່ງດູ ຕົງໆ ບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາເດ້. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວແຫຼະ ມັນກໍນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແລ້ວເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ແນ່ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້. ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ ຢູ່ແບບປວດສະໝອງຄັບ. ເວົ້າຕົງໆ ແລ້ວຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ບ່າວ. ເອີ ກໍໄປແຫຼະ. ຢູ່ແທ້ຈັ່ງໃດ. ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວ ກັບໄປ. ກັບແລ້ວດຽວນີ້. ເນາະ. ໂຕເວົ້າໄດ້ວ່າບໍ່ຢູ່ເດີ. ເຮັດຫຍັງກັນກໍຕ້ອງ ເອີ ໂອເຄ ໃຈເຢັນໆ ໃຈເຢັນໆ. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ມາໃສກໍຕ້ອງໃຈເຢັນໆ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ ເນາະ ເພາະວ່າຢູທູບເບີ ຕາຍ ໝໍນີ້ຊ່າງເປັນແທ້ນີ້. ໄກ່ເກ່ຍໃຫ້ ເຕັງມາຄຸຍໄກ່ເກ່ຍໃຫ້ໂຕໄດ໋. ໄກ່ເກ່ຍເຮີ້ຍຫຍັງອີກ. ປຶກສາກັນດີໆ ເລື່ອງໃດມັນຊິຖືກ ເລື່ອງໃດມັນຊິແມ່ນ ເຮົາຕ້ອງປຶກສາກັນ ຕ້ອງໃຫ້ມັນອອກໃຫ້ໄດ້ໃນເລື່ອງທີ່ວ່າສັບສົນໃນສະໝອງເນາະ. ເພາະວ່າເລື່ອງນີ້ມັນເປັນເລື່ອງທີ່ໃຫຍ່ ບ່າວສົງເບິ່ງມາຫຼາຍຄລິບແລ້ວເນາະ ແຕ່ບ່າວສົງກໍເລີຍອົດບໍ່ໄດ້ ກໍເລີຍອອກມາແລະເຮັດຄລິບນີ້ອອກມາວ່າ ເຕືອນສະຕິພີ່ນ້ອງເຮົາ ບໍ່ວ່າຈະບ່ອນໃດກໍຕາມແຕ່ ຖ້າວ່າມີຄົນໃຫ້ໄກ່ເກ່ຍ ມີຄົນຢາກໃຫ້ແບບໄປສັ່ງສອນ ຕ້ອງຟັງ ເຖິງມັນຊິຜິດ ເຖິງມັນຊິບໍ່ຜິດກໍຕາມ ໃຫ້ຟັງ ໃຫ້ນັ່ງຟັງລູກດຽວ ເພາະວ່າເຮົາເປັນຜູ້ໃຫຍ່ພໍເນາະ ເຮົາເປັນຜູ້ໃຫຍ່ພໍ ເພາະສະນັ້ນແລ້ວ ເຮົາຕ້ອງຟັງລູກດຽວ ວ່າອັນໃດເຫດອັນໃດຜົນ ບໍ່ແມ່ນວ່າຊິເກີດຄວາມໂຫດຮ້າຍ ເກີດຄວາມແບບແນວນີ້ ເຮົາກໍຕ້ອງແບບຈຶກຈັກໃສ່ກັນ ມັນບໍ່ແມ່ນເນາະ ຖືວ່າມັນບໍ່ຖືກ ໃຜຄືກັນຕາມແຕ່ເນາະ. ບ່າວສົງກໍເຄີຍຖືກສັ່ງສອນຄືກັນ ແຕ່ວ່າກໍຟັງຜູ້ໃຫຍ່ເຂົາເວົ້າກ່ອນ ແນວໃດມັນຖືກ ແນວໃດມັນຜິດ ແນວໃດມັນຊິຕົງປະເດັນກັບເຮົາ ຫຼືວ່າແນວໃດມັນຊິຫຼຸດຜ່ອນ ແນວໃດມັນຊິອອກໄລ່ເນາະ ອອກໄລ່ ແນວໃດມັນເອົາທີ່ສະບາຍໃຈ ກໍນັ່ງຟັງກ່ອນວ່າມັນຖືກບໍ່ ເອີ ມັນຜິດບໍ່ ມັນແມ່ນຄວາມເພິ່ນບໍ່ ຫຼືວ່າບໍ່ແມ່ນ ເຮົາຕ້ອງຟັງເນາະ ບໍ່ແມ່ນວ່າເຮົາຊິໃຊ້ອາລົມເນາະ. ຖ້າເຮົາໃຊ້ອາລົມໄປແນວນັ້ນແລ້ວ ມັນກະບໍ່ມີຄວາມໝາຍຫຍັງເລີຍ ເພາະວ່າຜູ້ເຂົາເບິ່ງເຮົານີ້ ເຂົາກໍເບິ່ງຍາກວ່າເຮົານີ້ເຮັດແບບນີ້ ພຶດຕິກຳແບບນີ້ ມັນກໍເປັນໄປບໍ່ໄດ້ ມັນບໍ່ດີ ແລະ ມັນບໍ່ດີບໍ່ງາມເນາະ. ເຖິງເຮົາຊິໄປທາງໃດກໍຕາມແຕ່ ເຮົາຢູ່ໃນສະໝອງເຮົາ ຢູ່ໃນໃຈເຮົາ ເຮົາໄປໂລດເນາະ ເຮົາໄປໂລດ ເຮົາບໍ່ຕ້ອງໄປເຮັດແບບນີ້ ເພາະວ່າມັນກະຊິອັບອາຍຂາຍໜ້າເດ້ເນາະ. ເຮົາເຮັດຫຍັງທຳຫຍັງຄືກັນເນາະ ບໍ່ຕ້ອງໄປບຸ້ມບ້າມ ບໍ່ຕ້ອງໄປນັ້ນ ເຮົານັ່ງຟັງເຫດຜົນ ມີສະຕິເນາະ. ທຸກຄົນ ບໍ່ວ່າແຕ່ບ່ອນໃດກໍຕາມແຕ່ເນາະ ອັນນີ້ບ່າວສົງມາບອກເນາະ ມາບອກວ່າຄລິບນີ້ຂໍຄວາມຄິດເຫັນແດ່ວ່າໃຜຜິດ ແລະ ໃຜຖືກ ຄວາມເໝາະສົມບໍ່ ຫຼືວ່າບໍ່ເໝາະສົມເນາະ. ກໍໄປຟັງຄລິບທີ່ເພິ່ນເວົ້າເນາະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ. ຕົງໆ ບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາໃດ໋. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວແຫຼະ ມັນກໍ ນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແລ້ວເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ນີ້ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້. ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ຢູ່ແບບປວດສະໝອງ ເວົ້າຕົງໆ ແລ້ວຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ເບົາ. ກໍໄປແຫຼະ. ຢູ່ແທ້ຈັ່ງໃດ? ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວຊິກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ວ່າບໍ່ຢູ່ເດີ. ບໍ່ຢູ່. ໂອເຄ. ໜີໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້. ເຕັງມາຄຸຍໄກ່ເກ່ຍໃຫ້ໂຕໃດ໋. ໄກ່ເກ່ຍເຮຍຫຍັງອີກ? ອ້າວ ໃຈເຢັນໆ ມັນເທໄປມື້ໜ້າເດ້. ຢ່າເວົ້າ ຢ່າເວົ້າແນວນີ້. ມາໃຫ້ມຶງເອີຍ. ຖືວ່າເຮົາເບິ່ງຄລິບໄປເນາະພີ່ນ້ອງເນາະ ກໍເຫັນໃນຢູທູບຫຼາຍມື້ແລ້ວລະ ແຕ່ວ່າມາເປີດເພຈກໍເຫັນອີກເນາະ ກໍຄື ສະບາຍດີເດີພີ່ນ້ອງ. ພໍ່ແພດເຮັດຫຍັງນີ້? ສະບາຍດີ. ສະບາຍດີ. ລົງນຳບໍ່? ຮະ? ສະບາຍດີ. ສະບາຍດີເດີ. ແຕ່ທາງເຮົາເຫັນໃນເພຈນັ້ນລະພີ່ນ້ອງເອີຍເນາະ. ດຸເດືອດບໍ່? ແມ່ນ ດຸເດືອດ ແລ້ວກະທາງຜູ້ຖືກຊ່ວຍເຫຼືອນັ້ນນະ ເພິ່ນສະແດງພຶດຕິກຳບໍ່ເໝາະສົມປານໃດເດີ. ອັນນີ້ກໍໄດ້ເນາະ ກໍຄືເພິ່ນໄປຊ່ອຍຈົນມີເຮືອນມີຊານແລ້ວ ບັດໄປຊັດກຳແພງໃສ່ເພິ່ນຫັ້ນນະ ມັນບໍ່ຖືກເດ້ເນາະ ພໍ່ນ້ອງແພດ. ໂດຍ. ຖືກບໍ່ເຈົ້າວ່າ? ບໍ່ຖືກເດ້. ຮະ? ບໍ່ຖືກ. ເສຍຄວາມຮູ້ສຶກ. ມັນບໍ່ສົມຄວນເດີໂຕນີ້ນະ ເພາະວ່າເຮົາກະເບິ່ງຄອບຄົວນີ້ມາຫຼາຍ ຫຼາຍຟ້າຫຼາຍປີແລ້ວ ກໍຄືແຕ່ກ່ອນຄືເປັນຄົນຮູ້ຜູ້ດີຢູ່ໃດ໋ເນາະ. ໂດຍ ໂດຍ. ແຕ່ວ່າຕອນນີ້ບໍ່ຮູ້ວ່າເກີດຫຍັງຂຶ້ນ ແຕ່ວ່າ ເຮີ້ຍ ນ້ອງໆເຮັດແບບນີ້ມັນບໍ່ຖືກຕ້ອງເນາະ ບໍ່ຖືກປານໃດເນາະ. ອັນນີ້ກໍບໍ່ໄດ້ແມ່ນເຮົາບໍ່ໄດ້ຕັດສິນວ່າເປັນຄົນຊົ່ວຫຼືອີ່ຫຍັງໃດ ໂດຍ ແຕ່ວ່າ ໂດຍ ບໍ່ຖືກຕ້ອງ ເຮັດພຶດຕິກຳແບບນີ້ແລ້ວກະມັນບໍ່ຖືກຕ້ອງນະ. ມີອີ່ສັງເຮົາກໍຕ້ອງຄຸຍກັນດ້ວຍເຫດແລະຜົນ ບໍ່ໃຫ້ໃຊ້ຄວາມຮຸນແຮງເນາະ ດ້ວຍຄຳເວົ້າ ແລະ ວາຈາ ຫຼືວ່າການກະທຳ ກໍບໍ່ໃຫ້ໃຊ້ຄວາມຮຸນແຮງຕໍ່ຜູ້ມີພະຄຸນກໍວ່າໄດ້. ຄືອ້າຍຕຽງລາວກໍໄປຊ່ອຍ ຫວັງຢາກໃຫ້ມີຢູ່ມີກິນຫັ້ນລະ ແຕ່ວ່າທາງອັນນ້ອງຜູ້ນີ້ເພິ່ນບັດໄປຊັດກຳແພງໃສ່ລາວຫັ້ນນະ ລາວກໍຕົກໃຈຢູ່ພີ່ນ້ອງ ແຕ່ວ່າລາວກໍຕ້ອງອົດເອົາເນາະ. ຖ້າເປັນເຮົານີ້ເຮົາກໍເສຍໃຈຄືກັນ. ແມ່ນ ເສຍໃຈບໍ່ພໍ່ນ້ອງແພດ? ເສຍໃຈ ເສຍໃຈ ເນາະ. ອັນນີ້ກໍເປັນພຶດຕິກຳທີ່ບໍ່ເໝາະສົມເດີ ແນວໃດກໍໄດ້. ອັນນີ້ກໍເຮົາກໍເປັນກຳລັງໃຈໃຫ້ທາງດ້ານບ່າວຕຽງທອງຄືເກົ່າເນາະ. ໂດຍ ຜູ້ເພິ່ນຫາຊ່ອຍຄົນເນາະ ອັນນີ້ກໍໄດ້. ສຳລັບຄລິບນີ້ນີ້ ເຮົາຊິຂໍໂຕກ່ອນບັດນີ້ພີ່ນ້ອງເອີຍເນາະ. ອັນນີ້ກໍມາເຜີຍແຜ່ສູ່ກັນເບິ່ງວ່າສິ່ງໃດຄວນ ສິ່ງໃດບໍ່ຄວນເນາະ ໃຫ້ເບິ່ງນຳກັນ. ຄວາມຮຸນແຮງນີ້ມັນເປັນສິ່ງທີ່ບໍ່ດີ ໂດຍ ເນາະ. ໂດຍ ແກ້ບັນຫາບໍ່ໄດ້ ຄວາມຮຸນແຮງນີ້ ມັນບໍ່ແມ່ນເກີດສົງຄາມວ່າຊັ້ນຊະ ມັນເກີດສົງຄາມໃນອີກແບບໃດພີ່ນ້ອງເອີຍ. ອັນນີ້ນີ້ເປັນລູກຜູ້ຊາຍນຳກັນ ຕ້ອງຄຸຍກັນດ້ວຍເຫດແລະຜົນ. ເພິ່ນເຂົ້າໄປດີໆ ເຮົາກໍຕ້ອງຄຸຍກັບເພິ່ນດີໆເນາະ. ອັນນີ້ກໍໄດ້. ເອົາ ໂອເຄ ບາດນີ້ສຳບາຍດີເດີ.